ສະຫວັດດີຄັບ ຜູ້ຫຼັກຜູ້ໃຫຍ່ສູ່ຜູ້ທຸກຄົນ ພໍ່ໆແມ່ໆສູ່ຜູ້ທຸກຄົນເດີຄັບ ທີ່ຕິດຕາມສະໜັບສະໜູນໃຫ້ກຳລັງໃຈບ່າວກ້ອງ ຂອບພະຄຸນຄັບ ສະຫວັດດີຄັບຜົມ. ມື້ນີ້ກຳລັງອອກມາພີ່ນ້ອງ ອອກມານາກັບລູກສາວແຕ່ເຊົ້າເລີຍເນາະ ເມຍກໍບໍ່ທັນມາພີ່ນ້ອງເອີຍ ເພິ່ນຄາເຝົ້າໝໍ້ເຂົ້າກ່ອນເນາະ ແລ້ວກໍແຕ່ງແນວກິນອອກມາພີ່ນ້ອງ. ຕອນນີ້ບ່າວກ້ອງກຳລັງຊິດັງໄຟໃຫ້ລູກສາວພີ່ນ້ອງເອີຍ ຍຸງຫຼາຍຢູ່ນາພີ່ນ້ອງເອີຍ ເພາະວ່າຖຽງນາຢູ່ໃກ້ກັບຫ້ວຍພີ່ນ້ອງ ຍຸງລາຍຍຸງຫຍັງ ແລ້ວກະພວກຫຍ້າຍຸງມັນຂຶ້ນຫຼາຍແລ້ວພີ່ນ້ອງ ຍຸງເລີຍຫຼາຍ ມັນມີນ້ຳເນາະ. ດັງໄວ້ໃຫ້ລູກສາວຊະກ່ອນພີ່ນ້ອງເອີຍ ແລ້ວກໍຈັ່ງຊິລົງໄປຫາບກ້າ. ຕອນນີ້ໄຟດັບພີ່ນ້ອງເອີຍ ເນັດກໍບໍ່ມີ ເນັດກໍບໍ່ແຮງ. ຄລິບນີ້ຄືບ່າວກ້ອງ ຖ້າໄຟມາບ່າວກ້ອງຈັ່ງຊິໄດ້ເອົາລົງໃຫ້ພີ່ນ້ອງເພິ່ນເບິ່ງ. ບາງທີຜູ້ໃຫຍ່ເພິ່ນຊ່ອຍເຂົ້າມາ ແລ້ວກໍຍັງບໍ່ທັນເຂົ້າເບິ່ງໄດ້ພີ່ນ້ອງເອີຍ. ຈັ່ງໃດກໍບ່າວກ້ອງຈັ່ງຊິຕອບອີກເດີພີ່ນ້ອງເດີເນາະ. ບ່າວກ້ອງຕ້ອງຂອບຄຸນຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍເຫຼືອເຂົ້າມາເນາະພີ່ນ້ອງເນາະ ຂອບຄຸນຄັບຜົມ. ຕອນນີ້ດັງໄຟຊະກ່ອນພີ່ນ້ອງເອີຍ ໃຫ້ລູກສາວຊະກ່ອນ. ຍຸງກໍຫຼາຍພີ່ນ້ອງເອີຍ ຢູ່ບ້ານນີ້ ຍາມເຈັບເປັນເອັນອຸ່ນມາແລ້ວຍາກນະ ເພາະວ່າຢູ່ບ້ານນີ້ມັນຄ່າຮັກສາມັນແພງພີ່ນ້ອງເອີຍ ແລ້ວກໍຍຸມຢາບາງທີກໍບໍ່ຄ່ອຍດີປານໃດພີ່ນ້ອງເອີຍ. ໂອ້ຍ ຟັນບໍ່ຂາດເລີຍພີ່ນ້ອງ ມີແຕ່ຊິກ່າຍເອົາເລີຍ. ເຂົ້າກໍບໍ່ທັນກິນນະພີ່ນ້ອງ ມີແຕ່ຖ້າເມຍເອົາມາສົ່ງພຸ້ນແຫຼະ ຈັ່ງຊິໄດ້ກິນ. ບ່າວກ້ອງຢາກເຮັດໃຫ້ມັນແລ້ວພີ່ນ້ອງເອີຍ ເຫຼືອບໍ່ຫຼາຍໄຮ່ ຟ້າວຕື່ນແຕ່ເດິກລຸກແຕ່ເຊົ້າ ເອົາ. ເອົ້າ ກໍໄຟ ມື້ນີ້ເມຍຈັກຊິໄດ້ຫຍັງມາໃຫ້ກິນພີ່ນ້ອງເອີຍ. ເບິດແກັດແລ້ວ. ຊົງຄືຝົນຊິຕົກນີ້ແຫຼະພີ່ນ້ອງເອີຍ ຕອນນີ້ກໍໄດ້. ເອົາແລ້ວໄຟ ອີຫຼ້າເບິ່ງກາໄຟໃຫ້ພໍ່ດູ. ກາໄຟອັນນີ້ພໍ່ ໂຕໃດ? ຕິດເລີຍ ຕິດເລີຍ ມັນລົມ ມັນລົມ. ລູກສາວກໍຕິດກົ້ນຕ້ອຍໆໆອອກມາພີ່ນ້ອງເອີຍ. ພໍ່ໄປໃສກໍໄປນຳ ຢ້ານພໍ່ລັກໜີບໍ່? ມາສະຫວັດດີພໍ່ໆແມ່ໆແດ່ເລີຍ ສະຫວັດດີເລີຍ. ພໍ່ພາຕື່ນກໍຕື່ນແຕ່ເຊົ້ານຳ. ໃສ ນັ່ງເບິ່ງກ່ອນ ນັ່ງເບິ່ງກ້ອງກ່ອນ ແລ້ວກໍສະບາຍດີ. ສະບາຍດີ. ສະບາຍດີ. ສະຫວັດດີຈ້ານຳ. ສະຫວັດດີຈ້າ. ຂອບຄຸນຜູ້ໃຫຍ່ເດີທີ່ໃຫ້ກຳລັງໃຈພໍ່ກ້ອງຈັ່ງຊີ້ ບອກເພິ່ນແດ່ເດີ ຂອບຄຸນເດີຈ້າ ຈັ່ງຊີ້ ທີ່ແວະໃຫ້ກຳລັງໃຈພໍ່ກ້ອງຈັ່ງຊີ້. ເມື່ອຍພີ່ນ້ອງເອີຍ ຢູ່ບ້ານເຮົາ ບ່າວກ້ອງສູ້ຊົນກັບເມຍສອງຄົນ ຢາກຮັ່ງຢາກມີພີ່ນ້ອງເອີຍ ຜູ້ໃດກໍໄດ້. ເງິນທີ່ຜູ້ໃຫຍ່ເພິ່ນຊ່ອຍເຂົ້າມາ ບ່າວກ້ອງກໍບໍ່ທັນໄດ້ໄປເອົາຊະພີ່ນ້ອງ ມີແຕ່ຜູ້ໃຫຍ່ເພິ່ນສົ່ງສະລິບມາ ບ່າວກ້ອງກໍສົ່ງສະລິບ ແລ້ວກໍແຈ້ງເວລາໂອນ ໂຕເພິ່ນໂອນມາພີ່ນ້ອງເອີຍ. ເກັບມາໃສ່ອີກເດີ ເກັບມາໃສ່ອີກ ມີບໍ່? ໄມ່ມີເລີຍ. ບໍ່ດັງໃຫ້ ມັນຍຸງຫຼາຍນີ້. ກິນເຂົ້າກັບຫຍັງມື້ນີ້? ໄດ້ຫຍັງມາກິນມື້ນີ້? ອີຫຼ້າ ໄຟເບິດແລ້ວ ອີຫຼ້າລົງມາຈຸເດີ ຢ່າໃຫ້ມັນຂາດ ແຕ່ຍຸງກິນນະ. ຕຸ້ມຜ້າຫົ່ມນຳນອນ ນີ້ພໍ ຕັດຢາງອີກ. ລ້າງໜ້າແລ້ວບໍ່ ຕື່ນມານີ້? ແປງຟັນຍັງ? ແປງຄູ່ມື້. ເອົາໃສ່ເປືອກມັນ ເປືອກມັນຕິດເລັວ. ເອົ້າ ນີ້ແຫຼະພີ່ນ້ອງເອີຍ ຊີວິດແຕ່ລະມື້ກໍໄດ້. ລະວັງມັນງອດເດ້ ມັນງອດຕອດເດ້. ເກັ່ງນະພີ່ນ້ອງ ລູກບ່າວກ້ອງກໍໄດ້. ພໍ່ພາເຮັດແຕ່ນ້ອຍ ເພິ່ນເຫັນພໍ່ແມ່ທຸກ ເພິ່ນກໍຊ່ອຍ. ນີ້ແຫຼະ ແຕ່ກ່ອນກໍບ່າວກ້ອງຕັ້ງແຕ່ນ້ອຍກໍເປັນແບບນີ້ແຫຼະພີ່ນ້ອງ ມີໃຈ ມີໃຈຢາກເຮັດຢາກຫາຊ່ອຍພໍ່ແມ່. ບ່າວກ້ອງກໍໄປຫາເຮັດວຽກຕັ້ງແຕ່ໄວລຸ້ນ ໄວລຸ້ນກໍບໍ່ແມ່ນໄວລຸ້ນອັນນັ້ນເດ້ພີ່ນ້ອງ ໄວລຸ້ນກໍໄວລຸ້ນຊ່ວງ ບ່າວກ້ອງໄປເຮັດງານຢູ່ຝັ່ງໄທ 14 15 ປີບໍ ໄປຢູ່ຮ້ານໝູກະທະພີ່ນ້ອງເອີຍ. ກໍໃຫ້ເພິ່ນລ້ຽງເພິ່ນເກືອຈົນໃຫຍ່ ບ່າວກ້ອງກໍໄດ້. ແມ່ເພິ່ນກໍໃຈດີ ໃຈດີ ເພິ່ນເປັນຄົນໜອງຄາຍ ໄປຢູ່ນຳເພິ່ນ ເພິ່ນກໍເມດຕາປັນລູກນະພີ່ນ້ອງເອີຍ. ຢູ່ນຳເພິ່ນ 3 ປີ 3 ປີແລ້ວເພິ່ນຍ້າຍໃຫ້ໄປຢູ່ອຸດອນ. ບ່າວກ້ອງຢູ່ບໍ່ໄດ້ອຸດອນ ເພາະວ່າເຈົ້ານາຍຄົນລະຄົນພີ່ນ້ອງ. ຄົນທີ່ເຄີຍຮັກແພງເພິ່ນກໍບໍ່ຮັກແພງ ຍ້ອນວ່າຄວາມທີ່ເຂົາເຈົ້າຜູ້ໜຶ່ງເພິ່ນແບບວ່າຢາກໄດ້ໜ້ານະພີ່ນ້ອງ ເປັນຫຼານຂອງເພິ່ນ. ເອົາໄມ້ຕົວນັ້ນມາໃຫ້ພໍ່ນະ. ນາກໍເຫຼືອບໍ່ຫຼາຍແລ້ວພີ່ນ້ອງເອີຍ ເຫຼືອກ້າອັນປະມານ ອັນນີ້ 30 ມັດ ອັນປະມານ 20 ກວ່າມັດແລ້ວພີ່ນ້ອງເອີຍ 20 ກວ່າມັດກໍຊິເອົາມາດຳໄຮ່ ໄຮ່ທີ່ບ່າວກ້ອງດຳກັບເມຍວານນີ້ ຍາມມື້ແລງພີ່ນ້ອງເອີຍ. ແລ້ວກໍຊິມາໄຖໄຮ່ນີ້ພີ່ນ້ອງ ໄຮ່ຕະກ້າ ວ່າໄຮ່ຕະກ້າກໍນ້ຳເບິດແລ້ວພີ່ນ້ອງ ມີແຕ່ເກັບໄມ້ເກັບຫຍ້າອອກ. ດຳວານນີ້ ດຳວານນີ້ພີ່ນ້ອງເອີຍ ໄຮ່ນີ້ແຕ່ລະມື້ ຄັນວ່າບໍ່ເລັ່ງເຈົ້າຂອງບັດນັ້ນແລ້ວພີ່ນ້ອງເອີຍ. ອັນນີ້ໄຮ່ດຳ ກໍຈັກຊິງາມບໍ່ງາມພີ່ນ້ອງເອີຍ ແຕ່ວ່າກ້າແຖວນີ້ດຳນະງາມພີ່ນ້ອງ ກ້າຂຽວ ກ້າຂຽວງາມຄັກເນາະ. ໄຮ່ທີ່ວ່າດຳກ່ອນກໍພຸ້ນພີ່ນ້ອງເອີຍ ນານີ້ປະມານ 30 ກວ່າໄຮ່ເນາະ ລວມໄຮ່ນ້ອຍໄຮ່ໃຫຍ່ພີ່ນ້ອງເອີຍ. ບໍ່ຮູ້ວ່າຜົນຜະລິດຊິໄດ້ງາມບໍ່ປີນີ້ ເພາະວ່າເພິ່ນຊິເປັນໝາກເປັນໜ່ວຍໃຫ້ບໍ່ພີ່ນ້ອງເອີຍ. ມັນຊິໄຖໄຮ່ນີ້ພີ່ນ້ອງ ໄຖໄຮ່ນີ້ກໍຊິພໍໄຮ່ນີ້ແຫຼະ ນ້ຳກໍໄດ້. ມື້ຄືນພໍ່ເຖົ້າມາພີ່ນ້ອງເອີຍ ພໍ່ເຖົ້າເພິ່ນປົງສົບເຂົາແລ້ວ ເພິ່ນກໍມາກັບແມ່ເຖົ້າ. ບ່າວກ້ອງກໍດັງໄຟໃຫ້ລູກສາວແລ້ວແຫຼະ ກໍໂອເຄແລ້ວພີ່ນ້ອງເອີຍ. ມີແຕ່ບ່າວກ້ອງຊິມາຫາຫາບກ້າຫາບມຸ້ງ ຕັດຫາງກ້າ ແລ້ວກໍຊິດຳແລ້ວພີ່ນ້ອງເອີຍ ຕອນນີ້. ໂອ້ຍ ກ້າຕົວນີ້ຄືໝຸ່ນແທ້. ເອີຍ ເອົາ ນີ້ແຫຼະພີ່ນ້ອງເອີຍ ມາໄຖໄຮ່ນີ້ ອັນນີ້ກໍຊິລົມຄັກແລ້ວພີ່ນ້ອງເອີຍ. ເຖົ້າແບກຟືນມາ ແບກຟືນມາ ອັນດັງໄຟ ຖຽງນາກັນນ້ອຍໆແຫຼະພີ່ນ້ອງເດີ ພໍໄດ້ນອນ. ເພາະວ່າຖຽງນາກັບບ້ານນີ້ບໍ່ໄດ້ໄກ ເພາະເຮືອນເຮົາກໍຊິປະມານນີ້ແຫຼະພີ່ນ້ອງ ຍ່າງໄປປະມານເກືອບອັນກິໂລໜຶ່ງຫັ້ນແຫຼະ ຍ່າງແຕ່ລະມື້ກໍໄດ້ ກໍພໍດີອອກກຳລັງກາຍເລີຍພີ່ນ້ອງເອີຍ. ອັນນີ້ວ່າຊິເອົາໄວ້ໂຕ່ງນ້ຳຝົນກໍບໍ່ໄດ້ໂຕ່ງພີ່ນ້ອງ ເພາະວ່າຝົນມັນບໍ່ໄດ້ຕົກມາ ຕົກມາບັດຕົກມາແລ້ວເປາະແປະເນາະ ຕົກກະປິງກະປອຍ ຕົກບໍ່ຄັກຫັ້ນນະພີ່ນ້ອງເອີຍ. ນ້ຳຝົນກໍບໍ່ຄ່ອຍມີ. ເອົາ ເຫຼືອບໍ່ໜ້ອຍບໍ່ຫຼາຍພີ່ນ້ອງເອີຍ ຕະກ້າກໍໄດ້ ອີກມື້ໜຶ່ງເນາະ ມື້ໜຶ່ງໜ້າຊິແລ້ວ ມື້ນີ້ກໍໜ້າຊິຮູ້ນະພີ່ນ້ອງເອີຍ ດຳເບິດກ້ານີ້ແຫຼະ. ເອົາ ໂອ້ ລູກສາວກໍນອນຖ້າແຫຼະ ເພາະວ່າດັງໄຟໃຫ້ເພິ່ນ ດັງໄຟໃຫ້ເພິ່ນ ຢ້ານຍຸງກັດ. ຖຽງນາເຮົາກໍໄດ້ພີ່ນ້ອງເອີຍ ໄວ້ຊົນແດດຊົນຝົນ ຍາມຝົນຕົກຝົນຫຍັງມາ ຍາມຮ້ອນຍາມຫຍັງກໍມາຊົນຢູ່ນີ້ແຫຼະພີ່ນ້ອງເອີຍ. ບັນຍາກາດບ້ານເຮົາພີ່ນ້ອງເອີຍ ຕາມຫ້ວຍຕາມຮ່ອງກະໜໍ່ໝອກໜໍ່ໄມ້ກະພໍໄດ້ຢູ່ໄດ້ກິນນະພີ່ນ້ອງ. ມັນກະປົ່ງມາເລື້ອຍໆແຫຼະ ເຖິງວ່າຝົນບໍ່ຕົກກະໄດ້. ແຕ່ວ່າເຫັດຫອນນີ້ກະຍັງບໍ່ປານໃດພີ່ນ້ອງ ມັນອອກແລ້ວຊ່ວງໜຶ່ງເນາະ ແຕ່ວ່າຕອນນີ້ບໍ່ທັນອອກ. ໃກ້ຈໍມໍມາແລ້ວກະມີແຮງໃຈແລ້ວພີ່ນ້ອງເອີຍ ເຫັນແບບນີ້ເນາະ ເພາະວ່າມັນໃກ້ຊິແລ້ວແລ້ວ. ນີ້ ມີຫຼາຍທົ່ງແລ້ວ ເພິ່ນກໍໃກ້ຊິແລ້ວແລ້ວພີ່ນ້ອງເອີຍ. ກິນອີ່ຫຍັງນີ້? ໂອ້ ຂະໜົມ ອົມຍິ້ມ ກິນອົມຍິ້ມ. ເຄື່ອງດູດນ້ຳພີ່ນ້ອງເອີຍ ກໍຊິໄດ້ດູດມື້ນີ້ເລີຍພີ່ນ້ອງເອີຍ. ດູດ ກໍຊິດູດໃສ່ໄຮ່ຕະກ້າເນາະ ເຄື່ອງດູດນ້ຳກໍໄດ້. ນີ້ແຫຼະພີ່ນ້ອງ ໄຮ່ຕະກ້າ.